ໄດ້ໄປຢາມມອງແຕ່ເຊົ້າພຸ້ນບໍ່? ພາລະກິດຢູ່. ອັນນີ້ຊິຂຸດຫຍັງນີ້? ຊິປູກຜັກ. ອໍ ອັນນີ້ຊິປູກຜັກຫຍັງໂຕນີ້? ເປັນຈັ່ງໃດອັນນີ້? ອັນນີ້ຫຼັກ ອັນນີ້ໄດ້ໃຊ້ເຮັດຈັ່ງໃດບາດນີ້ອ້າຍ? ອັນນີ້ແລ້ວລະບໍ່? ເອົາຫຼັກ ແລ້ວແລ້ວ. ມີແຕ່ເອົາໄມ້ຕໍ່ມາບໍ່ບາດນີ້? ແມ່ນ. ເອົາໄມ້ ຫາໄມ້ເສັ້ນກ່ອນ. ໂອ້ ເອົາເສັ້ນນະບໍ່? ເອົາໄມ້ເສັ້ນນະບໍ່? ແມ່ນ. ອໍ ມີແຕ່ ເພິ່ນວ່າເອົາໄມ້ເສັ້ນຕໍ່. ມີແຕ່ໄປສັ່ງເພິ່ນເນາະ ໄປຊື້ນຳເພິ່ນຢູ່ໃນບ້ານພຸ້ນແຫຼະ ໃນຕະຫຼາດ. ແມ່ນ. ເອົາໄມ້ເສັ້ນຕອກປຶບ ແລ້ວກໍເອົາສັງກະສີ. ໂອ້ ເບິ່ງໆ ຂະໜາດຕິດອະເບີຍ ພີ່ນ້ອງເອີຍ ທັງສອງນ້ອງເພິ່ນນີ້ ໂອ້ ສ່ຳມັນ ສ່ຳພໍ່ກັບລູກ ສ່ຳພໍ່ກັບລູກເລີຍນີ້ເນາະ. ໂອ້ຍ ໂຫດໂພແທ້ອັນນີ້ ເບິ່ງ ນິໄສ. ສະບາຍດີເດ້ ສະບາຍດີ ສະບາຍດີໄວ້ ສະບາຍດີ. ເອີ ບໍ່ ເຈົ້າໄປຮູ້ຈັກລາວຕອນໃດອັນນີ້ ຮະ? ບໍ່ ຮູ້ຈັກຕອນມານີ້ແຫຼະວ່າລູກ. ບໍ່ ແຕ່ມາກໍຮູ້ຈັກກັນເລີຍນີ້ເນາະ. ໂດຍ ບໍ່ຈັກກັນ ບໍ່ກໍຊິບໍ່ຮູ້ຈັກ ໄປຕິດກັນຕອນໃດອັນນີ້ຮະ? ຕິດສ່ຳຕັງກັບອັນຈັກຈັ່ນອັນນີ້ ຍອງແຍຍອງແຍໄປຢູ່ພີ່ນ້ອງ. ໂອ້ຍ ເກີນໄປລະ. ເອົ້າ ບາດນີ້ ທາງນີ້ກໍບໍ່ທາງນີ້ ເອົ້າ ຊິເຮັດໄດ້ບາດນີ້ ຊິອຸບແນວນີ້ໄປບໍ່ ຫຼືເອົາແພຕາໂລບໍ່? ແພຕາໂລຮັດບໍ່? ແພຕາໂລຮັດແອວ ໄປບາດນີ້ ພໍ່ລູກອ່ອນ ບໍ່ໄດ້ອ່ອນເດ້ເນາະ ສອງ ພໍ່ລູກອ່ອນ. ເອີ. ເນາະ ພີ່ນ້ອງ ມາພົບມາພໍ້ກັນກັນຕອນຊ່ວງເຊົ້າເນາະ ພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະ ພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກມື້ວານນີ້ເນາະ ພີ່ນ້ອງ ຕອນແລງທາງອ້າຍເພິ່ນໄປໃສ່ມອງ ກໍມື້ນີ້ກໍຊິມາອັບເດດເພິ່ນວ່າເພິ່ນຊິໄດ້ຫຍັງມື້ນີ້ເນາະ. ດຽວກໍຊິໄປຖາມທາງເອື້ອຍເພິ່ນກ່ອນ ພີ່ນ້ອງເນາະ. ສະບາຍດີເດີເອື້ອຍເດີ. ສະບາຍດີ. ໂອ້ໂຫ ກຳລັງລ້າງຖ້ວຍເນາະ. ໂດຍ. ເປັນຈັ່ງໃດທາງອ້າຍເພິ່ນໄປຢາມມອງມື້ວານນີ້? ໂອ້ຍ ໄດ້ສອງໂຕ. ແຂ້ບໍ່ ຫຼືຈໍລະເຂ້? ປານ້ອຍ. ໂອ້ ຄືໄດ້ວ່າປາ ຄືໄດ້ວ່າຈໍລະເຂ້ຊະດອກ. ເອີ ບໍ່ຖືກເນາະ. ໂດຍ. ເອີ ໄດ້ປາຫຍັງຫະ? ປາຂາວ. ປາຂາວ. ໃສ່ວ່າໃນຄຸນີ້ບໍ່? ໂອ້ ໃນຄຸ ເບິ່ງ ໂອ້ຍເດ້ ເອົາ ຖືກຮອດຂຽດບໍ່ນີ້? ເອີ ກໍໄດ້ວ່າມອງຖືກຂຽດ ຕາຂ່າຍຖືກຂຽດບໍ່ໄດ້ເດ້. ເອີ ມັນ ໂອ້ຍ ຕ້ອງໄດ້ໄລ່ຫັ້ນແຫຼະ ມອງນະ. ໂດຍ. ບາງເທື່ອມັນກໍຫຼູດກໍມີ. ໂດຍ. ມັນຖືກແລ້ວມັນຫຼູດ ເຮົາບໍ່ໄດ້ເຜົາມັນເດ້. ໂດຍ ໄປໃສ່ໄວ້ເນາະ ຕອນເຊົ້າຈັ່ງໄປຢາມ ມັນກໍ ບາງທີມັນກໍອອກ. ຕ້ອງ ແມ່ນແຫຼະ ຕ້ອງໄດ້ອັນນັ້ນກ່ອນ. ເອີ. ຕ້ອງໄດ້ໄລ່ ຫຼືວ່າທ່ຽວຢາມເອົາໃກ້ໆຫັ້ນແຫຼະ ລອງເບິ່ງ ທົດລອງເບິ່ງ. ອັນນີ້ເຮົາ ອັນນັ້ນ ເຮົາໃສ່ໄວ້ແລ້ວມັນຈັກ ບາງທີກໍຄົນໄປຢາມເນາະ. ໂດຍ. ບາງທີກໍມັນຫຼູດສອງອັນສອງແນວນີ້ແຫຼະ ພີ່ນ້ອງເອີຍ. ບໍ່ເປັນຫຍັງ ທົດລອງໃໝ່ ຖ້າມີເວລາຈັ່ງວ່າໄປອັນນັ້ນ ໄປໄລ່ເອົາ. ຕົ້ມຫຍັງຊະເອີຍນະ? ຕົ້ມໝາກເຂືອ. ໂອ້ ເອີ ລືມວ່າ ຕ້ອງປູກໝາກເຂືອນຳເດ້ນີ້ເນາະ. ໝາກເຂືອນີ້ຊື້ເອົາບໍ່? ແມ່ນແຫຼະ ຕ້ອງໄດ້ປູກໝາກເຂືອພ້ອມເດ້ນີ້. ມື້ນີ້ຖ້າວ່າງກໍຊິຂຸດໜານຜັກນີ້ແຫຼະໜ້ອຍເນາະ. ໃຫ້ທາງອ້າຍແກ້ວເພິ່ນນັ້ນ ໃສ່ຈົກ ໃສ່ດ້າມຈົກນັ້ນແຫຼະ ພີ່ນ້ອງເອີຍ. ໄປໃສລະບັກນ້ອຍໆ ໄປໃສລະ ຫາຍລະ. ມື້ນີ້ຊິເຮັດກິນຫຍັງມື້ນີ້ເອີຍ? ເອີ ຊິລຽນມະເຂືອ. ມະເຂືອ. ນີ້ມະເຂືອ ແລ້ວກໍຂຽດນ້ອຍເດ້ ເສຍໄດ້ໃສ່. ຂຽດນ້ອຍກໍຊິຍ່າງໃຫ້ເດັກນ້ອຍ. ອໍໆ ຍ່າງໃຫ້ເດັກນ້ອຍກິນ. ຖ້ວຍພໍດີເນາະ ສ່ຳເນາະ ບໍ່ເຫຼືອບໍ່ເກີນເນາະ. ໂດຍ. ຫຼືວ່າຍັງໃບໃຫຍ່ມີຢູ່ບໍ່ ໃບໃຫຍ່? ບໍ່ມີ. ອໍ ມີແຕ່ໃບນ້ອຍ. ດຽວຈະຮອດ ຕ້ອງຮອດແກງໜໍ່ໄມ້ ຍາມແກງໜໍ່ໄມ້ໃສ່ໃບໃຫຍ່ ແກງເຫັດ ໃສ່ໃຫຍ່ຂຶ້ນອີກໜ້ອຍໜຶ່ງ. ອັນໂຕກາງ ອັນນີ້ໂຕນ້ອຍ ອັນນີ້ ຍັງເຫຼືອແຕ່ໂຕໃຫຍ່. ບາງທີໄດ້ເຫັດເຕັມຕາມາແກງໝໍ້ເຕັມໝໍ້ເນາະ. ຖອກລົງ. ຕອນເອົາໃຫຍ່ຂຶ້ນອີກໜ້ອຍໜຶ່ງ ປະມານສ່ຳຝ່າມືນີ້ແຫຼະ. ໂອ້ຍ ລູກເອີຍ ເລ່ນປາແລ້ວ. ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ໄປໄດ້ໃດ ໄປຢາມມອງແຕ່ເຊົ້າພຸ້ນບໍ່? ບໍ່ຄື ຢາມມອງ ບໍ່ຖືກຊ້ຳ. ໄດ້ສອງໂຕ. ເຈົ້າວ່າອັນເຈົ້າ ອັນນັ້ນບໍ່ຈັກ. ເຈົ້າວ່າມີຄົນລັກບໍ່ຈັກເນາະ? ບໍ່ມີນະ. ບໍ່ມີບໍ່? ບໍ່. ເຈົ້າວ່າເຂົາຢືມໄປ. ບໍ່ມີດອກ. ບໍ່ມີດອກເນາະ. ແຕ່ເຮົາໃສ່ນ້ຳເລິກໂພດນະ ພຸ້ນ ຈົນຖ້ວມຫົວເນາະ. ປ້າ ມອງເບິ່ງນະ ສັ້ນໆເອງ. ຫຼືວ່າມັນຫຼູດບໍ່ ຫຼືວ່າແນວໃດ? ບໍ່ແມ່ນ. ບໍ່ແມ່ນ. ໃສ່ນ້ຳເລິກໂພດເນາະ. ເອົາແກ້ມືໃໝ່ ມື້ໜ້າ ມື້ໜ້າ. ແຕ່ເຂົາເຈົ້າບອກວ່າໃສ່ນີ້ຂ້າງບົນນີ້ ພໍໄດ້ກິນວ່າ. ນັ້ນບໍ່? ແມ່ນ ເຂົາເຈົ້າບອກເມື່ອເຊົ້ານີ້. ເຫັນເຂົາວ່ານະ. ໃສ່ທາງແຄມມັນບໍ່? ມື້ແລງແກ້ມືໃໝ່ເນາະ. ແມ່ນ. ໄດ້ຫຼືບໍ່ໄດ້ຈັ່ງວ່າກັນໃໝ່ພີ່ນ້ອງເອີຍ ເພາະວ່າເຮັດ ໄປໃສ່ຕອນແລງໃໝ່ ເພາະວ່າຕອນນີ້ຍັງຕິດພາລະກິດຢູ່. ອັນນີ້ຊິຂຸດຫຍັງນີ້? ຊິປູກຜັກ. ອໍ ອັນນີ້ຊິປູກຜັກຫຍັງໂຕນີ້? ຢາກຈະປູກຜັກຫຍັງ ເມຍວ່າຊິປູກຜັກ. ດຽວ ເຈົ້າເຫັນຢູ່ບໍ່ ເຂົາຂາຍນາຍຜັກຢູ່ບໍ່ໃນບ້ານນີ້? ຮະ? ຢູ່ໃນບ້ານນີ້ກໍຂາຍນາຍຜັກຢູ່ບໍ່? ເຫັນຢູ່ບໍ່? ໄປແຖບຮ້ານຄ້າບໍ່ມີບໍ່? ມັນຊິມີລະຫວາ? ມີຕິເນາະ? ມີ. ດຽວກິນເຂົ້າກິນນ້ຳແລ້ວຊິເຂົ້າໄປເບິ່ງເດີ. ຫຼືວ່າຈະ ຫຶ? ທາງອັນບ່າວຍາເພິ່ນຊື້ມາ ບໍ່ຮູ້ວ່າເພິ່ນຊື້ທາງໃດ. ໂອ້ ຕະຫຼາດມີນະ. ມີນະເນາະ. ມີ. ໂອເຄ ໂອເຄ ຜັກຫຍັງແດ່? ຜັກຫອມປ້ອມເນາະ ຫອມປ້ອມ ແລ້ວກະ ຜັກອີ່ຕູ ຜັກອີ່ຕູ. ໝາກພິກ ໝາກເຂືອມີແລ້ວ ໝາກພິກນີ້ກ້າເອົາກໍໄດ້ເນາະ. ພິກກ້າເອົາກໍໄດ້. ແຕ່ວ່າແຖວນີ້ເພິ່ນບໍ່ຂາຍເບ້ຍໝາກໄມ້ພີ່ນ້ອງເອີຍ. ໂດຍ. ຢູ່ບ້ານນະເພິ່ນຂາຍເບ້ຍໝາກໄມ້. ໂອ້ ກໍເອົາເບ້ຍຜັກກາດ. ຜັກກາດ. ຜັກກາດອັນນັ້ນ ຜັກກາດກວາງຕຸ້ງນະ ຜັກກາດ ຜັກກາດກວາງຕຸ້ງເນາະ. ຜັກກາດດອກ. ອໍ ຫຼືວ່າຊິໄປເລືອກເອົາເອງກໍໄດ້ເນາະ. ໄປ. ມີແຕ່ວ່າໃຫ້ເພິ່ນນັ້ນຂຸດຈັກໜ້ອຍກ່ອນເນາະ. ແລ້ວກໍຊິເອົາຫຼັກປັກ ປັກ ປັກ ແລ້ວກໍລອກໄວ້ຢ່າງໜ້ອຍມັນລົກຫີນ. ໃສ່ຕາໜ່າງສັກເລັກນ້ອຍ. ໃສ່ຕາໜ່າງບໍ່? ແມ່ນ. ບໍ່ ແກວ່າໄວ້ບັດນີ້ແກສູງຈັ່ງໃດແກ ເດັກນ້ອຍມັນກໍດຶງເທື່ອລະເລັກເທື່ອລະໜ້ອຍກໍໝົດ ຄົນບໍ່ທັນກິນແລ້ວນີ້. ຝຸ່ນບໍ່ມີເນາະແຖວນີ້ເນາະ. ໂດຍ. ຝຸ່ນຂີ້ງົວຂີ້ຄວາຍ ຝຸ່ນຄອກບໍ່ມີພີ່ນ້ອງເອີຍ. ໂອ້ ຫຼືວ່າເອົານີ້ໃສ່ໄດ້ບໍ່ເນາະ ຂີ້ຝຸ່ນໄຟນະ ອັນນີ້ເນາະ. ແມ່ນ. ເຕົານີ້ກໍເປັນອັນຝຸ່ນຄືກັນໄດ໋ ໃສ່ຫຼາຍມັນກໍເຄັມຕາຍ. ໂດຍ. ໃສ່ແບບພໍດີ. ແຕ່ໃໝ່ໆນີ້ບໍ່ຕ້ອງໃສ່ຝຸ່ນ. ແມ່ນໆ ດິນມັນງາມເນາະ. ດິນເຮົາມັນເບິ່ງນະ ປູກຕະໄຄນະ ແປັບດຽວຕິດແລ້ວນະ. ແມ່ນໆໆ ແມ່ນແຫຼະ ແມ່ນແຫຼະ. ແມ່ນ. ປູກແປັບດຽວກໍຕິດງາມ. ແມ່ນແຫຼະ ດິນຈົກໃໝ່ນີ້ເນາະ. ແມ່ນ. ບໍ່ຈຳເປັນ ເພາະວ່າດິນເກົ່າແລ້ວມັນຢາກເສຍ. ມັນຈືດໄປແລ້ວດິນເກົ່າ. ນີ້ເປັນດິນໃໝ່. ປູກຫົວຂ່າ ຫົວສີໄຄນີ້ຄັກໄດ໋ ດິນໃໝ່. ແມ່ນ ຊິປູກນີ້ແຫຼະ. ເຈົ້າຂຸດລົງເລິກໂລດ ແລ້ວກໍຫົກຄືນເອົາໄວ້ເຮັດບ້ານ ເຮັດຄືຄັນຫັ້ນນະ. ລາວວ່າຂຸດລົງເລິກໆ ລາວ. ພໍແລ້ວ ຢ່າຂຸດຫຼາຍ. ທາງລຸ່ມຊິປູກຫຍັງໃສ່ ອ້າຍແກ້ວ ທາງລຸ່ມນີ້ຮະ? ອັນນັ້ນຄອກເປັດ. ຄອກເປັດບໍ່? ແມ່ນ. ເອົ້າ ຂ້ອຍວ່າຄິດວ່າອັນນັ້ນ ອັນແມ່ນກໍນານຜັກຊະດອກ. ບໍ່. ໂອ້ ບໍ່ແມ່ນເນາະຊັ້ນເນາະ ເຂົ້າໃຈຜິດມາແລ້ວ. ບໍ່ແມ່ນ ບໍ່ແມ່ນ ນານຜັກນີ້ເຮັດຢູ່ເທິງເບິດເລີຍບໍ່? ແມ່ນ. ເອົ້າ ບັດນີ້ແບ້ມັນຍັງໄດ້ຊະ? ຮະ? ແບ້ໄດ້ຊະ? ແບບວ່າ ຮົ້ວນີ້ເດ້ ເຮັດໄດ້ສະບາຍນີ້ ບໍ່ມີຮົ້ວ ເອົາຫຼັກຜັກສັກເອົາກ່ອນບໍ່? ແມ່ນ. ເອົາແກ້ໄຂໄປກ່ອນເນາະ. ໂດຍ. ແກ້ໄຂໄປກ່ອນ ເພິ່ນເອົາຫຼັກສັກໆໆໆ ປູກເປັນນານເປັນນານໄປ ແຕ່ແທ້ໆກໍຢາກໄດ້ຕາໜ່າງແລ້ວອ້ອມເບິດເລີຍພີ່ນ້ອງເອີຍ. ໂດຍ. ອ້ອມຮົ້ວ ອ້ອມເບິດເລີຍ ຈອດກັນເລີຍວ່າຊັ້ນຊະເນາະ ແຕ່ກໍຍັງບໍ່ມີງົບພີ່ນ້ອງເນາະ ຍັງບໍ່ມີງົບເຂົ້າມາທາງອ້າຍເພິ່ນ ບໍ່ເປັນຫຍັງ ປູກແກ້ໄຂກິນໄປກ່ອນວ່າຊັ້ນຊະ. ໂດຍ. ບໍ່ແລ້ວເຮົາຈັ່ງປູກຫຼາຍໆ ປູກນ້ອຍໆກ່ອນເນາະ. ແມ່ນ. ປູກທີ່ວ່າມັນຈຳເປັນ ຈຳເປັນກ່ອນ ເພາະວ່າເຮົາຊິປູກຫຼາຍມັນກໍຊິເມື່ອຍ ເມື່ອຍແລ້ວເຮັດຫາຮົ້ວມາເຮັດນີ້. ໂດຍ. ປູກເບື້ອງຕົ້ນໄປກ່ອນ. ຄູ່ມື້ນີ້ຂີ້ງົວຂີ້ຄວາຍກໍຍັງເປັນລາຄາເລີຍອ້າຍເອີຍ ຊື້ກັນ. ແມ່ນ ເຂົາຂາຍໝົດແລ້ວຕອນນີ້. ແມ່ນ. ບໍ່ຄືແຕ່ກ່ອນແລ້ວ. ແຕ່ກ່ອນ ໂອ້ ໃຜຢາກໄດ້ມາຂໍກໍມາເອົາໃຫ້ຫັ້ນນະ ຢູ່ໃນເຮືອນໃນຊານນະ ໂອ້ ບໍ່ອຶດ. ຕອນນີ້ເຂົາຊິໃສ່ໄຮ່ ໄຮ່ນາເບິດແລ້ວ. ແມ່ນແຫຼະ ໃສ່ໄຮ່ນາເບິດແລ້ວຄູ່ມື້ນີ້ ບໍ່ໃຫ້ແລ້ວແຫຼະ ຂໍກໍບໍ່ໄດ້ ກໍແຕ່ວ່າພີ່ນ້ອງກໍຂໍເລັກໆນ້ອຍໆໄດ້ຢູ່. ແທນຄືແຕ່ກ່ອນແກບເນາະ ແກບ ຍັງເຂົາຖິ້ມ ຕອນນີ້ກໍບໍ່ໄດ້ແລ້ວ. ໂອ້ຍ ຊື້ເປັນລາຄາເດີ ແກບກໍໄດ້. ແມ່ນ. ຫຼາຍຢ່າງໄດ້ເຮັດນີ້ ເຂົາໄປອັນບົງນັ້ນບົງນີ້ ກໍບາງຄົນກໍວ່າໄປເຮັດ ຈັກເຮັດຫຍັງ ເຮັດປຸ໋ຍແດ່. ແມ່ນ. ເຮັດປຸ໋ຍ ແລ້ວກໍ ແຕ່ໄດ້ແກບຫຼາຍ ສ່ວນຫຼາຍກໍຊິເຜົາຖ່ານແຫຼະບັດນີ້. ເຜົາຖ່ານກໍມີ ອັດເປັນແທ່ງເປັນແທ່ງ ປາດໂທ້ ຂ້ອຍເຫັນຄັກອີ່ຫຼີວ່າ ຄູ່ມື້ນີ້ມັນຫຍັງກໍເປັນລາຄາເບິດ. ແມ່ນ. ເສດ ແມ້ແຕ່ເສດເຫຼັກເສດຫຍັງ ບໍ່ແມ່ນເສດເຫຼັກ ເສດຢາງນຳມັນນີ້ໄດ້ເບິດ. ແມ່ນ. ກະປ໋ອງ ກະປ໋ອງບອກເບຍຕະກີ້ບໍ່ໄດ້ເກັບ ກະປ໋ອງສະປອນເຊີຖິ້ມຫະ ບາດນີ້ຄູ່ມື້ນີ້ແກງເອົາກໍ ປາດ ໄລ່ຍາດເອົາ. ແມ່ນ. ເກັບ ໂອ້ ໂຕໂລເທົ່າໃດ ໂລ 20 ປາຍ ໂລລະ 20,000 ເນາະ. ອໍ ຢູ່ບ້ານຂ້ອຍໂລ 25 ໂລ 25 ໂລ 20 ກໍໄດ້ໂລໜຶ່ງກໍໄດ້ແລ້ວ ກໍໄດ້ຢາງສອງໄມ້ແລ້ວ. ເປັນຈັ່ງໃດອັນນີ້ ອັນນີ້ຫຼັກ ອັນນີ້ໄດ້ໃຊ້ເຮັດຈັ່ງໃດບາດນີ້ອ້າຍ? ອັນນີ້ແລ້ວລະບໍ່? ເອົາຫຼັກ ແລ້ວແລ້ວ. ມີແຕ່ເອົາໄມ້ຕໍ່ມາບໍ່ບາດນີ້? ແມ່ນ. ເອົາໄມ້ ຫາໄມ້ເສັ້ນກ່ອນ. ໂອ້ ເອົາເສັ້ນນະບໍ່? ເອົາໄມ້ເສັ້ນນະບໍ່? ແມ່ນ. ມີແຕ່ ເພິ່ນວ່າເອົາໄມ້ເສັ້ນຕໍ່. ມີແຕ່ໄປສັ່ງເພິ່ນເນາະ ໄປຊື້ນຳເພິ່ນຢູ່ໃນບ້ານພຸ້ນແຫຼະ ໃນຕະຫຼາດ. ແມ່ນ. ເອົາໄມ້ເສັ້ນຕອກປຶບ ແລ້ວກໍເອົາສັງກະສີ. ໂອ້ ເບິ່ງໆ ມັນຕ່ຳບໍ່ ຫຼືວ່າໃດໆ? ມັນສູງໂພດບໍ່? ມັນຕ່ຳເດ້ທາງນີ້. ເອົາຕັດລົງອີກເນາະ ຕັດລົງອີກເນາະ. ໃຫ້ນ້ຳມັນໄຫຼມາພີ້. ແມ່ນແຫຼະ. ໂອເຄ ໂອເຄ ສູງຫຼາຍກະບໍ່ໄຫຼເນາະ. ມັນຕ່ຳຫຼາຍກະ ມັນພຽງຫຼາຍກະບໍ່ໄຫຼວ່າຊັ້ນຊະ ນ້ຳກໍໄດ້. ແມ່ນ. ນ້ຳບໍ່ໄຫຼອີກ ກະຂັງໄວ້ຕົງກາງອີກ. ເອົ້າ ຝົນຕົກອີກແລ້ວ. ຂັງອີກແລ້ວນີ້ເນາະ. ແມ່ນ. ໂອ້ຍ ໄປແລ້ວ. ສະບາຍດີນ້ອງອາເບີຍ ມາແຕ່ໃສ? ຮະ? ມາຕັ້ງແຕ່ໄປສາກໄຟບໍ່ແບັງ. ອໍ ສາກໄຟບໍ່ແບັງ ໄດ້ຈັກເປີເຊັນ? ເບິດ 0% 0 ເປີເຊັນເລີຍ. ຕ້ອງສາກຫຼາຍໆເດີ ເອົາ 1000 ເປີເຊັນເດີ ໄປເດີ. ເອົາຫຼາຍໆໂລດ ເອົາລະດັບ 1000 ເປີເຊັນ. ເອົ້າ ສະບາຍດີໝໍນີ້ນ້ອຍນີ້ ສະບາຍດີ. ລູກ ສະບາຍດີ. ສະບາຍດີ. ຊັ້ນລະ. ໄດ້ເລື່ອງ ໄດ້ເລື່ອງ. ເອົາ ປາກເປັນຫຍັງອັນນີ້? ໄປກິນຫຍັງມາ? ຕົກລົງ ຕົກບໍ່? ມາແຕ່ນັ້ນນະ. ໄປຢູ່ໃນຫັ້ນ. ບໍ່ ຈ້ອງບໍ່ເພິ່ງ ເພິ່ນໂດດຈ້ອງ ເພິ່ນໂດດຈ້ອງ ໂດດຈ້ອງເດ້ ກຳລັງຊິໄປເກັບອັນປືນເກັບລະເບີດ ຈ້ອງບໍ່ເພິ່ງຮຽບຮ້ອຍ. ເອົ້າ ຊິມາຂຶ້ນບໍ່? ຊິຂຶ້ນບໍ່? ໂອ້ ຖ້າຢາກໄປຈຸດສຸມບາດນີ້ ເອົ້າ ຢາກໄປຕະຫຼາດແລ້ວທາງນັ້ນ. ໄປ ໄປ ນີ້ມາຂີ່ອ່ອງກັນນີ້ເພິ່ນ ອັດສາມອັດສີ່ນີ້ ນີ້ ເຫັນບໍ່ນີ້ ລົດບັນທຸກ ເບິ່ງກົງ ບັນທຸກໄປ. ໂອ້ຍ ຂຶ້ນ ບອກໃຫ້ຂຶ້ນ ຂຶ້ນເລີຍ. ຕິດຂະໜາດ ຕິດອະເບີຍ ພີ່ນ້ອງເອີຍ ທັງອັນ ທັງສອງນ້ອງເພິ່ນນີ້. ໂອ້ ສ່ຳມັນ ສ່ຳພໍ່ກັບລູກ ສ່ຳພໍ່ກັບລູກເລີຍນີ້ເນາະ. ໂອ້ຍ ໂພດໂພແທ້ນີ້ ເບິ່ງ ນິໄສ. ສະບາຍດີເດ້ ສະບາຍດີ ສະບາຍດີໄປ. ສະບາຍດີ. ບໍ່ ເຈົ້າໄປຮູ້ຈັກລາວຕອນໃດອັນນີ້ຮະ? ບໍ່ ຮູ້ຈັກຕອນມານີ້ແຫຼະວ່າລູກ. ບໍ່ ແຕ່ມາກໍຮູ້ຈັກກັນເລີຍນີ້ເນາະ. ໂດຍ ບໍ່ກໍຊິບໍ່ຮູ້ຈັກ. ໄປຕິດກັນຕອນໃດອັນນີ້ຮະ? ຕິດສ່ຳຕັງກັບອັນຈັກຈັ່ນອັນນີ້ ຍ່ອງແຍ່ຍ່ອງແຍ່ໄປຢູ່ພີ່ນ້ອງ. ໂອ້ຍ ເກີນໄປແລ້ວ. ເອົ້າ ບາດນີ້ ທາງນີ້ກໍບໍ່ທາງນີ້ ເອົ້າ ຊິເຮັດໃດບາດນີ້ ຊິອຸບແນວນີ້ໄປບໍ່ ຫຼືເອົາແພຕາໂລບໍ່? ແພຕາໂລຮັດບໍ່? ແພຕາໂລຮັດແອວ. ໄປບາດນີ້ ພໍ່ລູກອ່ອນ ບໍ່ໄດ້ອ່ອນເດ້ເນາະ ສອງ ພໍ່ລູກອ່ອນ. ຄັກແຕ່ບາດນີ້ ເຂົ້າກັນຄັກພີ່ນ້ອງ. ອາເບີຍຈັກຊິພາໄປໃສ? ເຈົ້າບໍ່ຢ້ານລາວພາໄປຂາຍບໍ່? ເອົ້າ ນີ້ ເຈົ້າບໍ່ຢ້ານລາວຊິພາເຈົ້າໄປຂາຍເດ້? ບໍ່ຢ້ານບໍ່? ໄປຂາຍຫວຽດ ແນ່ ມົງແບຫຼາຍໆນະ. ແບ້ກິນ. ເອີ ເລີຍບາດນີ້ ໄປເອົາໄວ້ຢູ່ຫັ້ນແຫຼະ ອາດິວນະ. ບໍ່ຢ້ານບໍ່? ຜູ້ນີ້ລະບໍ່ຂາຍ ຜູ້ນີ້ ບໍ່ຂາຍນະ. ນີ້ມັນຮູ້ເດ້ຜູ້ນີ້ ໄປຕິດຊິງ ຜູ້ນີ້ບໍ່ຮູ້ ຕິດຊິງຈັກໂລ? ອ້າວ ມີແຕ່ຢາກໄປຢ່າງດຽວເນາະ. ໄປຫາເງິນລະ. ເບິ່ງແຂ້ງເບິ່ງຂາ ນ້ຳກໍບໍ່ອາບ. ສະຫຼຸບແລ້ວພີ່ນ້ອງເອີຍເນາະ ຫຼັກກໍມາເປັນທີ່ຮຽບຮ້ອຍ ລໍແຕ່ໄມ້ເສັ້ນນ້ອຍເນາະ. ໄມ້ເສັ້ນຢູ່ໃນບ້ານນີ້ແຫຼະ ເພິ່ນແລ້ວ ເຮັດແລ້ວລະບໍ່ ຫຼືວ່າຍັງທັນໄດ້ເຮັດໄມ້ເສັ້ນນະ? ຫຼືວ່າ ຍັງບໍ່ໄດ້ຖາມ ຍັງບໍ່ໄດ້ເຂົ້າໄປຖາມເບິ່ງເນາະ. ແມ່ນ. ອໍ ມີແຕ່ຊິເຂົ້າໄປພີ່ນ້ອງເອີຍເນາະ ຈັກຊິໄດ້ຫຼືບໍ່ ໄປເບິ່ງ ໄປເບິ່ງກ່ອນພີ່ນ້ອງເອີຍ. ໂດຍ ໂອເຄຊະພີ່ນ້ອງ ກະຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ. ມື້ນີ້ກະມາອັບເດດເລື່ອງລາວຂອງອັນອ້າຍແກ້ວເພິ່ນໄປຢາມມອງເນາະ ວ່າໄດ້ຫຍັງ ຄິດວ່າຊິໄດ້ຈໍລະເຂ້ ບໍ່ໄດ້ຊ້ຳພີ່ນ້ອງເອີຍ ເພາະວ່າຢາກຈໍລະເຂ້ ຢາກຊີມເບິ່ງຢູ່ ມັນເປັນແນວໃດເນາະ ເວີຍເນາະ. ເຈົ້າເຄີຍກິນບໍ່ແຂ້? ບໍ່ເຄີຍ. ມື້ໜ້າລະໄປໄລ່ເບິ່ງເດີ ໄປໄລ່ເບິ່ງ ໄປໄລ່ກັບອ້າຍແກ້ວນີ້ ໄປໄລ່ມອງນຳລາວ ຊິໄດ້ຫຼືບໍ່ໄດ້ເນາະພີ່ນ້ອງເນາະ. ໄດ້ເດີ ຈໍລະເຂ້ ໄປໄລ່ ແນວນັ້ນບໍ່? ໂອເຄ ໂອເຄ ຊະ ປະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີອ້າຍເດີ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ໄປກ່ອນ ໂດຍ. ສະບາຍດີລູກ ສະບາຍດີ.